ສະບາຍດີເດີພໍ່ແມ່ພີ່ນ້ອງ ດຽວເຮົາຊິພາພີ່ນ້ອງມາເລາະເບິ່ງໂຄງການເຮັດກັນເຈື່ອນວັດອາຈານເນາະ ວ່າຄືບໜ້າໄປຮອດໃສລະ. ຟ້າສູງອີ່ຫຼີເນາະນີ້ ບັກກະຖົມແລ້ວນີ້. ຄັກແລ້ວ ວັດອາຈານມີກັນເຈື່ອນ. ໂອ້ ຈັດງານແຂ່ງເຮືອຊ່ວງເດ້ ແຕ່ຊິຄັກ ທ່າໄດ້ທ່າຄັກແນ່ນີ້. ກໍຖືວ່າໄດ້ສູງມາດຕະຖານເດີພີ່ນ້ອງ ກັນເຈື່ອນວັດອາຈານນີ້ ກໍຖືວ່າຢາກໄດ້ 100% ແລ້ວເນາະ ການສ້າງກັນເຈື່ອນ. ດຽວຊິພາພີ່ນ້ອງເລາະຊົມບັນຍາກາດແຄມຂອງເນາະພີ່ນ້ອງ ຢູ່ບ້ານທ່າຈານເນາະ. ນັ້ນກໍແມ່ນເກາະດອນບ້ານ ບ້ານດອນຖົມເງິນພີ່ນ້ອງນະ ກະມີເຮືອນຊານບ້ານຊ່ອງອີກປະມານ 40 ກວ່າຫຼັງຄາ ຢູ່ພຸ້ນກໍໄດ້ ມີໄຟຟ້າເຂົ້າຂ້າງໃນໄດ໋ພີ່ນ້ອງ ເຫັນບໍ່? ສາຍໄຟເຂົາເລັງໄປຮອດເສົານະ ມີໄຟຟ້າ ແລ້ວກໍມີຄອງນ້ຳ ມີຄົບພີ່ນ້ອງ ມີໄຮ່ມີນາມີສວນຢູ່ໃນຫັ້ນນະ ກໍຖືວ່າເປັນໝູ່ບ້ານອີກໝູ່ບ້ານໜຶ່ງເດີພີ່ນ້ອງ ຢູ່ເກາະຢູ່ດອນ. ດຽວພາພີ່ນ້ອງຍ່າງເລາະຊົມທ່າກັນເຈື່ອນບ້ານຄັນຕາຈານເນາະ. ໂອ້ ນ້ຳຂອງກໍຂຶ້ນເດ້ນີ້. ເຮືອນຊານບ້ານຊ່ອງ ເພາະວ່ານີ້ໂຄງການນີ້ເຂົາເຈົ້າຊິໄປເຮັດກັນເຈື່ອນອີກພີ່ນ້ອງ ຢູ່ດອນຖົມເງິນ ໂຄງການນີ້ ເພາະວ່າບ້ານດອນຖົມເງິນນີ້ເຂົາເຈົ້າກໍຊິເຮັດກັນເຈື່ອນອີກເນາະ ຄືວ່າປະມານ 5 ປີ ເຮັດກັນເຈື່ອນຢູ່ດອນນີ້. ຄັນຕາຈານ ອັນທີ່ເຮັດກັນເຈື່ອນນີ້ກໍບໍ່ທັນຮອດປີພີ່ນ້ອງ ເຂົາເຈົ້າເລີ່ມເຮັດຊ່ວງກ່ຽວເຂົ້າເນາະ. ມີບ້ານດຽວນີ້ແຫຼະພີ່ນ້ອງເອີຍ ທີ່ວ່າມີໂຄງການເຮັດກັນເຈື່ອນນີ້ ຢູ່ເມືອງໄຊພູທອງເຮົານີ້ ໄດ້ສະເພາະແຕ່ບ້ານຄັນຕາຈານນີ້ແຫຼະພີ່ນ້ອງ. ໝູ່ບ້ານຄັນຕາຈານ ບ້ານຄັນຕາຈານນີ້ກໍເປັນບ້ານທີ່ຕິດແຄມທ່າແມ່ນ້ຳຂອງເນາະພີ່ນ້ອງເນາະ. ຖ້າເຮົາເຫັນຢູ່ພຸ້ນ ຢູ່ພຸ້ນນະແມ່ນອັນນາສີດາພີ່ນ້ອງ ທາງປະເທດໄທຢູ່ທາງພຸ້ນ. ແນວພາພີ່ນ້ອງຍ່າງເລາະຊົມບັນຍາກາດຍາມເຊົ້າ. ເຮືອມາແຕ່ຫາປາໄດ້ບໍ່ເດ້ເນາະ. ຄຶ້ມຟ້າຄຶ້ມຝົນຢູ່ພີ່ນ້ອງເອີຍ. ເຂົາວ່າພາຍຸຊິເຂົ້າ. ບ້ານຂັນຕາຈານນີ້ກໍວັດຕິດແຄມຂອງຄືກັນເດ້ພີ່ນ້ອງ ຂັນຕາຈານ. ອັນນີ້ວັດ ທ່າວັດ. ກໍຖືວ່າຍັງບໍ່ຫຼາຍພີ່ນ້ອງ ເຮັດກັນເຈື່ອນ. ອີກບໍ່ດົນກໍແລ້ວໄດ໋ນີ້. ທາງນີ້ກໍຝົນເດ້ນີ້ ຝົນມັນລົງມາ ມັນໄຫຼມາເທ ມັນເຈື່ອນໄປນຳນີ້ ບ່ອນທາງລົງ ທາງທີ່ເຂົາເຈົ້າແກ່ດິນມາຖົມໜ້າກັນເຈື່ອນນີ້ພີ່ນ້ອງ. ໂອ້ ບັນຍາກາດພີ່ນ້ອງຕອນເຊົ້າ ຄຶ້ມຟ້າຄຶ້ມຝົນຢູ່ພີ່ນ້ອງເອີຍ. ເຮືອເຂົາເຈົ້າຂ້າມມາແຕ່ພຸ້ນ ມາແຕ່ດອນທຳເງິນພຸ້ນ. ບ້ານຂັນຕາຈານນີ້ພຸ້ນເດ້ພີ່ນ້ອງ ບ້ານດອນທຳເງິນນີ້ ເປັນຄົນບ້ານຂັນຕາຈານເດ້ ໄປຢູ່ບ້ານດອນທຳເງິນ ຄົນບ້ານນີ້ແຫຼະ ເຂົາເຈົ້າໄປຢູ່. ເວົ້າແລ້ວກະແຍກອອກຈາກບ້ານຕາຈານນີ້ໄປຢູ່ດອນ ເພາະວ່າຢູ່ດອນນີ້ກະມີໄຮ່ມີນາ ມີຮົ້ວມີສວນຄົບຢູ່ພຸ້ນນະ. ວ່າຊິເລາະເບິ່ງທີ່ວ່າເຂົາເຈົ້າໄປຫາປາເນາະພີ່ນ້ອງ ບໍ່ເຫັນວ່າຊິມີໃຜໄດ້ປາຂຶ້ນມາເນາະ. ບັນຍາກາດດີພີ່ນ້ອງເອີຍ ບໍ່ແດດ. ຖ້າເຮົາຫຼຽວໄປທາງພຸ້ນພີ່ນ້ອງ ທາງອັນຫາງດອນທາງພຸ້ນ ສົນທາງພຸ້ນກະຊິເປັນອັນບ້ານດອນຕານເນາະພີ່ນ້ອງ ອຳເພີດອນຕານເນາະ ພີ່ນ້ອງທາງປະເທດໄທ. ໝາກລຳໄຍກະດົກພີ່ນ້ອງເອີຍ ປີນີ້ໝາກຫຍັງກະດົກເບິດ ໝາກມ່ວງກະຈົນບໍ່ຢາກພີ່ນ້ອງເອີຍ ປີນີ້ມັນຫຼາຍ ໝາກໄມ້. ອັນນີ້ນະເປັນເຮືອນລຸງພີ່ນ້ອງ ເຮືອນລຸງອ້າຍຂອງພໍ່ເນາະ ອ້າຍຂອງພໍ່ ເຮືອນເພິ່ນກະຕິດແຄມທ່າເລີຍ. ຫາປູຫາປາກໍສຳບາຍແລ້ວນີ້. ບັນຍາກາດດີເດ້ ອາກາດຮ້ອນ ລົງມານັ່ງແຄມຂອງນີ້ ໂອ້ ສະບາຍເລີຍ ເຢັນ. ເຮືອໃນບ້ານບໍ່ ເຮືອເລັກ ເຮືອໃຫຍ່ນີ້? ເຮືອໄຟ. ພຸ້ນ ສົນທາງພຸ້ນພີ່ນ້ອງ ເຮົາຊິເຫັນຂົວເນາະ ຊິເປັນຂົວແຕ່ຄາວຕະກີ້ ຂົວເຫຼັກ ມີຂົວເກົ່າ ໂຕຂົວດິນ ຂົວໃໝ່ພີ່ນ້ອງ. ໂຕຂົວເຫຼັກນີ້ເປັນຂົວແຕ່ຄາວຕະກີ້ ແຕ່ຄາວຝຣັ່ງພຸ້ນແຫຼະພີ່ນ້ອງ. ກະຍັງບໍ່ທັນໄດ້ມ້າງເນາະ ກະຖືວ່າເປັນຂົວທີ່ໄວ້ອັນດູໄວ້ເບິ່ງເນາະ ອະນຸລັກໄວ້ພີ່ນ້ອງ ຂົວເກົ່າ. ອັນນີ້ຄືຊິຢາມ ເຂົາເຈົ້າຢາມເດ້ນີ້ ຢາມຕ້ອນ ຢາມປາເດ້ນີ້. ເບິ່ງ ໄດ້ຢູ່ບໍ່? ແມ່ນຫຍັງໄດ້ຢາມນະ. ໃສ່ກໍເອົາ ໃສ່ເອົາກຸ້ງບໍ່? ບໍ່ເຫັນໂຕປາ. ເອົາ ພີ່ນ້ອງ ກະຊິຈົບຄລິບພຽງເທົ່ານີ້ເດີພີ່ນ້ອງເອີຍ ອາດເຈີກັນຄລິບໜ້າພີ່ນ້ອງ. ຄລິບນີ້ກະມາຖ່າຍບັນຍາກາດຍາມເຊົ້າຢູ່ບ້ານຄະຕາຈານໃຫ້ພີ່ນ້ອງຊົມນຳກັນເນາະ. ເຈີກັນຄລິບໜ້າພີ່ນ້ອງ ຄລິບນີ້ສະບາຍດີພີ່ນ້ອງ.